ສະບາຍດີທຸກຄົນ, ຊິເຫັນແປກຕາແດ່ເນາະ, ມື້ນີ້ມີນາໄປຕິດເຫຼັກດັດແຂ້ວມາ. ເຊິ່ງກ່ອນທີ່ວ່າຈະມີການໄດ້ຕິດເຫຼັກດັດແຂ້ວຫັ້ນ ແມ່ນມີນາໄດ້ໄປລົກແຂ້ວຊາວກ່ອນເນາະ, ລົກແຂ້ວຊາວແລ້ວໝໍກໍກວດແຂ້ວນັ້ນນູ້ນນີ້ ແລ້ວຮູ້ສຶກວ່າແຂ້ວຫັ້ນນະ ມັນຊ້ອນຫຼາຍຈົນແບບອະນາໄມຍາກ, ດຽວຊິມີຄວາມສ່ຽງຕໍ່ການເປັນແຂ້ວແມງ ແລ້ວກະເສຍແຂ້ວໄປໄດ້ງ່າຍໆເນາະ. ເພາະສະນັ້ນກໍເລີຍ ໂອເຄ ຕັດສິນໃຈ ຄືໝໍບອກວ່າຈະຊ້າຫຼືໄວ ມັນກໍແບບ ຖ້າດັດກໍຈະດີກ່ອນຊີ້ນະ, ກໍມີນາກໍໂອເຄ ມື້ນີ້ເລີຍຕັ້ງໃຈໄປເນາະ. ມື້ນີ້ໄປ ໝໍໃຊ້ເວລາລວມໆຢູ່ປະມານ 2 ຊົ່ວໂມງ, ຄືຕັ້ງແຕ່ກວດແຂ້ວ ແລ້ວກໍປຶກສາໝໍຫາວິທີ, ແຕ່ວ່າຕິດເຫຼັກແທ້ໆກໍຈະໜັກປະມານ 35 1 ຊົ່ວໂມງນີ້ແຫຼະເນາະ. ຂັ້ນຕອນເຮັດຈະບໍ່ເຈັບເນາະ, ບໍ່ເຈັບ. ໝໍຈະໃສ່ໄອ້ທີ່ຄຶງປາກໄວ້ເນາະ, ບໍ່ໃຫ້ເຫື່ອເຮົາຖືກແຂ້ວເນາະ. ແລ້ວກະຕອນເຮັດຫັ້ນບໍ່ເຈັບເນາະ, ແລ້ວກະແລ້ວໂຕໃດກໍບໍ່ຮູ້ເນາະ, ແບບໄວຢູ່ເນາະ, ປະມານ 30 ນາທີ ປະມານນີ້ແຫຼະ. ເພາະວ່າແຂ້ວມີນາຂ້ອນຂ້າງວ່າຊ້ອນຫຼາຍເນາະ, ແລ້ວກະເຫຼັ້ມໃຫຍ່, ໝໍບອກວ່າຈະໄດ້ລົກອີກສີ່ເຫຼັ້ມເນາະ, ນອກຈາກທີ່ວ່າລົກແຂ້ວຊາວໄປແລ້ວສາມເຫຼັ້ມເນາະ, ຈະໄດ້ລົກອີກສີ່ເຫຼັ້ມ. ກໍເລີຍໂອເຄ ບໍ່ມີບັນຫາ, ຂໍພຽງແຕ່ແຂ້ວລຽງໂຕກັນງາມ ແລ້ວກໍຮັກສາງ່າຍ ປອດໄພ ໂອເຄໄດ້ເບິດເນາະ. ກໍເລີຍຮຽບຮ້ອຍເນາະ, ອອກມາເປັນແບບຊີ້. ດຽວຈະມາຕິດຕາມກັນຕໍ່ເນາະວ່າ ໝໍບອກວ່າປະມານ 4 ຊົ່ວໂມງແລ້ວມັນຈະຮູ້ສຶກເຈັບເນາະ. ມີນາເຮັດແລ້ວຕອນ 4 ໂມງເຄິ່ງ, ຕອນນີ້ກະປະມານ 9 ໂມງແລງເນາະ, ກໍຍັງບໍ່ຮູ້ສຶກເຈັບປານໃດ, ກໍເລີຍວ່າໂອເຄ ຖ້າມາຕິດຕາມຕອນດຶກ ແລ້ວກະ ຫຼືວ່າມື້ອື່ນເຊົ້າເນາະ ວ່າຊິມີອາການແບບໃດບໍ່. ແຕ່ວ່າຮູ້ສຶກວ່າ ເຂົາເອີ້ນວ່າຄົນທີ່ວ່າດັດແຂ້ວເນາະ ມັນຈະແບບມຸມປາກຕະຫຼອດເນາະ, ແຂ້ວຫັ້ນນະຫຼາຍຢູ່ແລ້ວ ແລ້ວມັນເຈິງຢູ່ແລ້ວເນາະ, ມັນກໍຊິບໍ່ຮຸບຊຸບຢູ່ແລ້ວນະ. ເອົາເຫຼັກມາໃສ່ເນາະ ແຮ່ງບໍ່ຮຸບຊຸບເນາະ. ນີ້ຈັດໃສ່ຮ້ອຍເນາະ. ເອົາໄວ້ຣີວິວກໍ ເພາະວ່າມັນຈະມີໂຕດຶງເດ້ ຫ່ວງມັນດຶງເນາະ. ສຳລັບໃຜທີ່ວ່າມີແຜນທີ່ຈະດັດແຂ້ວເນາະ ກໍຢາກໃຫ້ໄປປຶກສາໝໍກ່ອນວ່າ ເຮົາດັດໄດ້ບໍ່ ຫຼືວ່າເຮົາບໍ່ຈຳເປັນຕ້ອງດັດເລີຍ. ບາງຄົນອາດຈະແບບຕ້ອງການດັດເພື່ອໃຫ້ໜ້າລຽວ ເພື່ອໃຫ້ງາມຊີ້ນະ. ບາງເທື່ອພື້ນຖານແຂ້ວເຮົາອາດຈະບໍ່ຄືກັບຄົນອື່ນເນາະ, ບາງຄົນດັດແລ້ວກໍອາດຈະຊ່ອຍໄດ້ແທ້. ແຕ່ສຳລັບຂອງມີນານີ້ໝໍບອກໄວ້ເລີຍເນາະ, ໝໍບອກໄວ້ເລີຍວ່າ ຖ້າຈະດັດແຂ້ວເພື່ອຢາກໃຫ້ໜ້າລຽວ ແມ່ນບໍ່ລຽວເດີ. ເພາະວ່າຫຍັງ? ເພາະວ່າມີນາເປັນຄົນແຂ້ວໃຫຍ່ ແລະກະແຂ້ວຫຼາຍ. ໂຕທີ່ວ່າລົກອອກໄປນະ ມັນກໍຈະເອົາໂຕທາງລຸ່ມນີ້ນະຂຶ້ນມາແທນເນາະ. ເພາະສະນັ້ນມັນຈະຊ່ອຍໃນເລື່ອງຂອງຈັດລຽງໃຫ້ມັນເປັນລະບຽບ. ແຕ່ວ່າເລື່ອງເຮັດໃຫ້ໜ້າລຽວເຂົ້ານີ້ແມ່ນໝໍບອກວ່າບໍ່ຕ້ອງຄາດຫວັງຫຼາຍຈົນເກີນໄປ. ເພາະສະນັ້ນກໍເລີຍໂອເຄ ເຮົາກໍແຮັບປີນະຈຸດໆນີ້ເນາະ, ຂໍໃຫ້ມັນແບບລຽງໂຕງາມຊີ້ນະ ປອດໄພ ໂອເຄເນາະ. ກະດຽວໃກ້ຈະເລີ່ມມີອາການລະ. ຕອນແລງນີ້ກະບໍ່ໄດ້ກິນເຂົ້າຫຍັງຫຼາຍເນາະ, ກິນທຳມະດາ ກະພໍຫຍ້ຳໄດ້, ແຕ່ມັນຈະຮູ້ສຶກແບບເຄັງໆແຖວໜ້າແຂ້ວແຖວນີ້ນະ, ຈະຮູ້ສຶກເຄັງໆເນາະ. ຝາກຕິດຕາມເດີ ຕໍ່ໄປຊິເປັນແນວໃດ. ຮັລໂຫຼສາວໆ, ຕອນນີ້ເນາະ ກໍເປັນມື້ທີສອງທີ່ມີນາໃສ່ເຫຼັກລັດແຂ້ວເດີ. ມີຄວາມຮູ້ສຶກເຈັບແລ້ວກໍຕຶງໜ້ອຍໜຶ່ງເນາະ, ເພາະວ່າເວລາເຮົາ ແຂ້ວມັນກະແທກກະທົບກັນຫັ້ນນະ, ມັນຈະມີຄວາມເຈັບໆ ແລ້ວກໍຕຶງໆ. ແຕ່ວ່າກິນອາຫານໄດ້ບໍ່? ກິນໄດ້, ແຕ່ກິນແບບຊະນິດແບບອ່ອນໆ ຂອງແຫຼວຊີ້ເນາະ. ຈະກິນຂອງແຂງ ຫຼືວ່າຂອງທີ່ວ່າຕ້ອງຄ້ຽວຫຍາບໆຫຼາຍໆນະ, ຈະກິນບໍ່ໄດ້ເທື່ອເນາະ. ມາອັບເດດໃຫ້ເບິ່ງ, ກະໂດຍລວມແມ່ນພໍທົນໄດ້ເນາະ, ບໍ່ທັນໄດ້ກິນຢາແກ້ປວດໃດໆ ກະພໍໄດ້ຢູ່. ມີອາການປາກແຫ້ງເລັກນ້ອຍ, ກະພະຍາຍາມກິນນ້ຳຫຍັງໃສ່ເນາະ. ໂອເຄ. ຮັລໂຫຼ ທັກທາຍສາວໆ, ມື້ນີ້ເປັນມື້ທີສາມແລ້ວທີ່ວ່າມີນາໃສ່ເຫຼັກດັດແຂ້ວເນາະ. ຮູ້ສຶກວ່າຕອນເຊົ້າຫັ້ນແມ່ນຈະເຈັບແຮງ ແລ້ວກໍຕຶງແຮງເນາະ. ຕອນນີ້ຫຍ້ຳອາຫານບໍ່ໄດ້ເລີຍ, ມີກິນແຕ່ໂຈກ ແລ້ວກໍກິນແຕ່ພວກນ້ຳ ໝາກໄມ້ ຫຍັງທີ່ແບບສາມາດໃຫ້ພະລັງງານຫັ້ນນະ. ມື້ນີ້ກໍເລີຍຈະບໍ່ຄ່ອຍມີແບບແຮງທີ່ຈະເວົ້າ ແລ້ວກໍແຮງທີ່ຈະແບບເຮັດອີ່ຫຍັງທີ່ວ່າໜັກໆແດ່ເນາະ, ເພາະວ່າມື້ທີສາມຂ້ອນຂ້າງວ່າຕຶງແຮງອີ່ຫຼີຫຼາຍເນາະ, ແຂ້ວກະທົບກັນນີ້ ແຂ້ວກະທົບກັນບໍ່ໄດ້ເລີຍເນາະ, ແຕ່ວ່າຢູ່ໃນລະດັບທີ່ວ່າອົດໄດ້, ພຽງແຕ່ວ່າຈະກິນອາຫານບໍ່ໄດ້ດີຊື່ໆເນາະ. ອັນນີ້ຄືມື້ທີສາມເດີ, ສູ້ໆໄປນຳກັນ. ຮັລໂຫຼ ມື້ນີ້ກໍເປັນມື້ທີສີ່ແລ້ວເນາະ ທີ່ວ່າມີນາໃສ່ເຄື່ອງມືດັດແຂ້ວ, ເຊິ່ງມື້ນີ້ຢາກຂໍບອກເລີຍວ່າ ຮູ້ສຶກສະບາຍປາກຫຼາຍຂຶ້ນ, ບໍ່ໄດ້ຮູ້ສຶກປວດ ຈົນເກີນໄປເນາະ ແລ້ວກະເວລາກິນອາຫານກະສາມາດຄ້ຽວໄດ້ອ່ອນໆເນາະ. ເພາະມື້ນີ້ລອງກິນເຂົ້າປຽກເສັ້ນເນາະ ໃນເຂົ້າປຽກເສັ້ນກະຊິມີພວກລູກຊີ້ນ ແລ້ວກະໝູຕົ້ມ ຕົ້ມແບບເປື່ອຍຊີ້ນະ ມີນາກະເລີຍລອງຄ້ຽວໆເບິ່ງ ແຕ່ກະຈະຍັງບໍ່ລະອຽດປານໃດເນາະ ໄດ້ແບບປະເພດເສັ້ນເຂົ້າປຽກກະຈະກືນເລີຍ ເປັນແບບນີ້ຄືຊິຈ່ອຍວ່າບໍ່ເນາະ. ດຽວຖ້າເບິ່ງອີກວ່າພາຍໃນ 7 ມື້ເນາະ ຊິເປັນແບບໃດ ອັບເດດໃຫ້ມື້ທີສີ່ເດີ. ສະບາຍດີເພື່ອນ ມື້ນີ້ກໍເປັນມື້ທີຫ້າແລ້ວ. ໂອ້ ຮູ້ສຶກແບບໂລ່ງສະບາຍ ເບົາ ແລ້ວກໍແບບຮູ້ສຶກແບບບອກບໍ່ຖືກ ມັນດີຂຶ້ນເນາະ ມັນບໍ່ມີຄວາມຕຶງ ມັນບໍ່ມີຄວາມປວດ ບໍ່ມີຄວາມເຈັບໃດໆເລີຍ. ມື້ທີຫ້າແມ່ນຫາຍເປັນປິດຖິ້ມເນາະ. ໂອ້ຍ ເປັນອີ່ຫຍັງທີ່ມີນາປຶ້ມໃຈ ເກືອບແລ້ວເນາະ ນຶກວ່າ ກູຊິບໍ່ໄດ້ກິນຫຍັງອີກແລ້ວ ເພາະວ່າ 3-4 ມື້ຜ່ານມາກິນແຕ່ອາຫານແຫຼວເນາະ ມີແຕ່ມື້ວານນີ້ລອງກິນເຂົ້າປຽກເສັ້ນ ແລ້ວກະມື້ນີ້ຈະກິນເຂົ້າຕົ້ມເນາະ. ພໍດີຖືກໃກ້ຊິມື້ບຸນເດ້ ກະເລີຍວ່າຈະກິນເຂົ້າຕົ້ມທີ່ວ່າມັນຕົ້ມເລະໆເນາະ ກະຄືຊິຄ້ຽວໄດ້ດີ ສະດວກດີ ຮູ້ສຶກສະບາຍເນາະ ບໍ່ປວດນະ ເວລາອ້າປາກກະບໍ່ປວດ ເວລາແຂ້ວກະແທກກັນກະຈະມີສຽວໆນິດໜຶ່ງ ແຕ່ກະບໍ່ເປັນບັນຫາເນາະ. ນີ້ແຫຼະກະຄືມື້ທີຫ້າຂອງມີນາເນາະ ສ່ວນວ່າອີກສອງມື້ຫຼັງຈະເປັນແນວໃດ ດຽວມາຕິດຕາມນຳກັນເດີ. ມື້ທີຫົກແລ້ວເນາະ ມື້ນີ້ເປັນມື້ທີຫົກແລ້ວທີ່ວ່າມີນາໃສ່ເຫຼັກດັດແຂ້ວ ບໍ່ຮູ້ເປັນຫຍັງຕ້ອງມັກເລືອກຕາໄປຫັ້ນໄປນີ້ເນາະ. ກໍຄືສະບາຍຂຶ້ນຫຼາຍເນາະ ເວົ້າຄ່ອງຂຶ້ນ ແລ້ວກະຄ້ຽວ ຫຼືວ່າຫຍ້ຳອາຫານໄດ້ສະບາຍຂຶ້ນ. ເຊິ່ງມື້ນີ້ເນາະ ກິນຫຍັງແດ່? ໂອ້ ກິນຫຼາຍຢ່າງເລີຍ ກິນເຂົ້າຕົ້ມ ກິນ ເຂົາເຈົ້າເອີ້ນກອຍເນາະ ກອຍທີ່ວ່າເຂົາເຈົ້າຂາຍໃສ່ກວຍຫັ້ນນະ ມັກກອຍແຮງເນາະ ເຫັນເຂົາເຈົ້າຂາຍກອຍກໍຊື້ກອຍມາກິນ ກໍພະຍາຍາມຫຍ້ຳ ມັນກໍຈະບໍ່ແຫຼກດອກ ແຕ່ວ່າມັນກໍໄດ້ຢູ່ ເພາະວ່າມັນເປັນອີ່ຫຍັງທີ່ວ່າເຂົາເຈົ້າໜຶ້ງເປື່ອຍອີ່ຫຍັງລະອຽດແລ້ວເນາະ. ແລ້ວກໍກິນຊູຊິ ກິນຊູຊິເນາະ ກິນຊູຊິກໍຫຍ້ຳໄດ້ໂອເຄເນາະ ແຕ່ຖ້າຖືກໝາກແຕງກໍແບບອຶກໜ້ອຍໜຶ່ງເດ້ ຫຼືວ່າຖືກກະລົດຊິກໍອຶກໜ້ອຍໜຶ່ງ ກໍ ແຕ່ວ່າກໍຜ່ານໄປໄດ້ເນາະ. ແລ້ວກໍກິນນ້ຳປັ່ນ ກິນນ້ຳປັ່ນກໍຈະມີອາການເສດ ນ້ຳປັ່ນໝາກມັງກອນເນາະ ມີອາການເສດໝາກໄມ້ເນາະ ຕິດຕາມຊອກແຂ້ວປົກກະຕິເລີຍເນາະ. ອັນນັ້ນກະເວລາເຮົາກິນອາຫານກະຊິມີອີ່ຫຍັງຕິດແຂ້ວແດ່ ຫຼັງຈາກກິນແລ້ວກະຈະບ້ວນປາກຖູແຂ້ວອະນາໄມທັນທີເນາະ ງ່າຍຫຼາຍ. ໂອເຄ ຜ່ານໄປແລ້ວອີກໜຶ່ງມື້ເນາະ ຖ້າຕິດຕາມອີກມື້ສຸດທ້າຍວ່າຊິມີອາການຫຍັງບໍ່ ຫຼັງຈາກທີ່ວ່າເຮົາດັດແຂ້ວມາເນາະ ຕິດຕາມໄດ້ເດີ. ມື້ສຸດທ້າຍແລ້ວເນາະ ມື້ນີ້ກໍຄືມື້ທີເຈັດຂອງການທີ່ມີນາໃສ່ເຫຼັກດັດແຂ້ວ. ມື້ນີ້ມີອາການຫຍັງແດ່? ມື້ນີ້ຂ້ອນຂ້າງກິນນ້ຳໜ້ອຍເນາະ ກໍເລີຍຈະຮູ້ສຶກຮ້ອນໃນໜ້ອຍໜຶ່ງເນາະ ເຫຼັກມັນຈະບາດນີ້ນະ ກໍເລີຍຕິດ ອັນນີ້ຕິດເຖິງເນາະ ຕິດເຖິງໄວ້ ວັນທີ່ວ່າມັນບາດກັບເຫືອກທາງໃນເນາະ. ກະໂດຍລວມບໍ່ມີອາການເຈັບເນາະ ໂອ້ຍ ສະບາຍສຸດໆ ແລ້ວກະເປັນອີ່ຫຍັງທີ່ກິນເຂົ້າໄດ້ສະດວກຂຶ້ນ ຫຍ້ຳກໍບໍ່ລະອຽດດອກ ແຕ່ວ່າກະຮູ້ສຶກສະບາຍປາກຂຶ້ນ ແຂ້ວກະທົບກັນໄດ້ເນາະ ແຂ້ວກະທົບກັນໄດ້. ແຕ່ວ່າມີນາຮູ້ສຶກວ່າແຂ້ວມັນມີການແບບຂະຫຍັບ ເຂົາເຈົ້າເອີ້ນເໜັງໂຕເນາະ ແຂ້ວມັນມີການເໜັງໂຕ ກໍເລີຍເວລາເຮົາກະທົບກັນແລ້ວມັນຊິຮູ້ສຶກແບບຈິດໆໜ້ອຍໜຶ່ງ ແຕ່ວ່າໂອເຄເນາະ ສຸດຍອດເລີຍ ເປັນການດັດແຂ້ວທີ່ຮູ້ສຶກວ່າເຮົາຟື້ນໂຕໄດ້ໄວ ຫຼືວ່າຄົນອື່ນຊິເປັນຄືກັນບໍ່ ແຕ່ວ່າຄິດວ່າອາການມັນກໍຈະຄ້າຍໆກັນເນາະ. ແລ້ວກະມື້ນີ້ກິນຫຍັງແດ່? ມື້ນີ້ຕອນເຊົ້າກິນເຂົ້າໜຽວ ກິນເຂົ້າໜຽວກັບປີ້ງຊີ້ນອີກໄດ໋ ຄວາມເກັ່ງຂອງນາງເນາະ ແຕ່ວ່າກະບໍ່ໄດ້ເນັ້ນຕອນເນາະ ເນັ້ນແຕ່ນ້ຳມັນ. ກິນເຂົ້າໜຽວ ຕອນສວຍກໍກິນເຂົ້າໜຽວອີກເນາະ ຕອນແລງກິນເຂົ້າໜຽວກັບແກງເນາະ ກໍຈະເນັ້ນສົດນ້ຳໄປ ແລ້ວກະກິນນ້ຳເຕົ້າຫູ້ ກິນປາຕັງໂກ ກິນຂະໜົມອຶ່ງ ກິນປາຕິໂຊ ກິນທຸກຢ່າງທີ່ກິນໄດ້ມື້ນີ້ ເພາະວ່າຮູ້ສຶກວ່າສະບາຍປາກສະບາຍແຂ້ວ ແລ້ວກະຫຍ້ຳໄດ້ດີເນາະ. ອັນນີ້ກໍຄື 7 ມື້ຂອງອາການຫຼັງດັດແຂ້ວເປັນແບບໃດແດ່ ມີນາກໍເລີຍມາແຊປະສົບ ໃຜທີ່ວ່າມີອາການຄ້າຍໆກັນ ຫຼືວ່າມີອາການແຕກຕ່າງແນວໃດ ກໍສາມາດຄອມເມັນມາໄດ້ເລີຍເນາະ ມີນາຈະພະຍາຍາມຕອບທຸກໆຄອມເມັນຂອງໝູ່ທຸກຄົນເນາະ. ສຳລັບວິດີໂອຕໍ່ໄປ ມີນາອາດຈະມາອັບເດດວ່າ ມີຫຍັງຄືບໜ້າບໍ່ ຫຼືວ່າມີຫຍັງທີ່ຈະມາແຊຕື່ມອີກ ກະສາມາດ request ມາໄດ້ເນາະ ຢາກໃຫ້ມີນາແຊກ່ຽວກັບເລື່ອງໃດ ກ່ຽວກັບການດັດແຂ້ວເນາະ. ດຽວມີນາຊິພະຍາຍາມອັດຄລິບເພື່ອມາແບ່ງປັນປະສົບການກັບໝູ່ໆທຸກຄົນເນາະ. ສຳລັບມື້ນີ້ຂອບໃຈທີ່ຕິດຕາມເດີ ຢ່າລືມກົດໄລ ກົດແຊ ແລ້ວກະກົດ subscribe ໃຫ້ມີນາແດ່ເນາະ. ຂອບໃຈຫຼາຍໆ ສຳລັບມື້ນີ້ໄປກ່ອນ ບາຍບາຍ ເຈີກັນວິດີໂອໜ້າເດີ.